ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍຊິພາພີ່ນ້ອງເນາະ ອອກເດີນທາງໄປນາພີ່ນ້ອງ ພ້ອມກັບບັນຍາກາດຝົນຕົກແຮງໆເນາະ. ອີ່ແມ່ບອກໃຫ້ນຸ່ນວ່າ ໃຫ້ນຸ່ນໄປເບິ່ງນາໜ້ອຍໜຶ່ງວ່າມີນ້ຳລະບໍ່ ເພາະວ່າຝົນຕົກຕັ້ງແຕ່ມື້ວານນີ້ເນາະ ຕອນຫົວແລງ ແລ້ວກະມາເອື້ອນຕອນເຊົ້ານີ້ກໍມາອີກ ຝົນຫັ້ນນະ. ຕອນເຊົ້າໆພັດບໍ່ຕົກເນາະ ແລ້ວກະມາປະມານ 7 ໂມງນີ້ຝົນມາອີກແລ້ວເນາະ ກໍເລີຍແບບວ່າໃຫ້ນຸ່ນກາງຄັນຮົ່ມໄປນາພີ່ນ້ອງ. ຕອນນີ້ຄືເດີນທາງມາໄລຍະໜຶ່ງເນາະ ມາຮອດຕູບ ອັນນີ້ກໍເປັນຕາພັກຂະໜາດເນາະ ເພາະວ່າຝົນຕົກແຮງ ກໍເລີຍນັ່ງພັກຢູ່ບ່ອນນີ້ເນາະພີ່ນ້ອງ. ແລ້ວກໍຊິພາພີ່ນ້ອງນະອອກເດີນທາງຕໍ່ເນາະ ຄັນວ່າຝົນກໍຢາກເອື້ອນໜ້ອຍໜຶ່ງຊັ້ນຊະ. ດຽວນີ້ຫັ້ນນະ ຕົກແຮງເອົາແທ້ເອົາວ່າເນາະ. ມັນດີໃຈທີ່ແບບວ່າມັນຊິມີນ້ຳໃຫ້ເຮົາປູກນາແລ້ວ ຫຼັງຈາກທີ່ເຮົາຖ້າມາກະເກືອບວ່າຮອດ 2 ເດືອນໄດ໋ ເພາະວ່າເຂົ້າກ້າເຮົາກໍໃກ້ໆແລ້ວໄດ໋ ຊິຮອດ 2 ເດືອນພີ່ນ້ອງເນາະ. ປີນີ້ກໍຄືກະກຽມມາແບບຢາກພ້ອມໜ້ອຍໜຶ່ງ ເພາະວ່າເລີ່ມແຕ່ປີກາຍມາກໍຄືເຮົາຊື້ລົດແຕັກໆຄູໂບຕ້າມາ ກໍຄືມີຄວາມໝັ້ນໃຈ ໄປໄຖຂອງຕົວເອງກ່ອນເນາະ ບໍ່ໄດ້ໄຖຈ້າງຂອງຄົນອື່ນ ເອົາຂອງຕົວເອງໃຫ້ລອດກ່ອນເນາະ. ໄປໄຖ ຄິດວ່າໜ້າຈະປູກກ່ອນຄົນອື່ນຊັ້ນຊະ ມັນກໍຈະໄດ້ມີແຮງງານມາຊ່ວຍເຮົາຫຼາຍ ແລ້ວກໍເຮົາຄ່ອຍໄປຕອບເຂົາຕາມຫຼັງເນາະ. ແຕ່ສຸດທ້າຍກໍຄືຝົນບໍ່ຕົກ ບໍ່ມີນ້ຳປູກນາເນາະ ແລ້ວກໍຖ້າມານີ້ກໍ ໂອ້ຍ ເກືອບເຂົ້າ 2 ເດືອນ ແລ້ວກໍມາມື້ວານ ມາມື້ນີ້ ຝົນເລີ່ມມີ ກະຫຼາຍຄົນກໍໜ້າຈະຍິ້ມແຍ້ມແຈ່ມໃສເນາະ. ຕອນນີ້ກໍເດີນທາງມາຮອດຕູບ ອັນນີ້ກໍເປັນຕາພັກຕາຜ່ອນເນາະ ເປັນຕານອນຂະໜາດເລີຍ ຝົນຕົກຈັ່ງຊີ້. ແຕ່ວ່ານຸ່ນນະຍັງຊິພາພີ່ນ້ອງເນາະ ອອກໄປນາ. ດຽວບັນຍາກາດໃນການເດີນທາງໄປນາຂອງເຮົາໃນມື້ນີ້ເນາະ ຊິເປັນແນວໃດເນາະ ຝົນນີ້ຊິແຮງສ່ຳໃດເນາະ ອຸປະສັກໃນການເດີນທາງເນາະ ຊິເປັນແນວໃດກໍບໍ່ຮູ້ຄືກັນເດ້ພີ່ນ້ອງ. ໄປເຈີທຸກສະຖານະການເນາະ ຍາມຝົນແບບນີ້ນະພີ່ນ້ອງ. ດຽວຊິເປັນແນວໃດກໍຊິພາພີ່ນ້ອງເດີນທາງໄປຕໍ່ກັນເລີຍເນາະພີ່ນ້ອງ ໄປກັນເລີຍ. ຍ່າງມາເລື້ອຍໆເນາະ ຕອນນີ້ກໍມາມອຍຮອດອັນສວນຢາງຂອງນ້ານຸ່ນເນາະ. ເຮົາຍ່າງມາທາງນີ້ ເອ ເຫັນມີນ້ຳເໝືອງແລ້ວພີ່ນ້ອງເອີຍເດ້. ໂອ້ຍ ມີນ້ຳຊິປູກນາແລ້ວເດ້ນີ້. ຂົວໄປນາເຮົານີ້ບໍ່ແມ່ນງ່າຍເດີ ອັນນີ້ແຫຼະຂົວໄປນານະ. ໂອ້ຍ ເຫັນມີນ້ຳເໝືອງຈັ່ງຊີ້ແລ້ວ ໂອ້ຍ ມີນ້ຳປູກນາແລ້ວຕິ ນ້ຳໃຫຍ່ແລ້ວບໍ່ເນາະ. ນຸ່ນບໍ່ໄປທາງນ້ຳພຸ້ນ ຢ້ານຊິຂ້າມນ້ຳບໍ່ໄດ້ ຄັນນ້ຳໃຫຍ່ຫັ້ນນະ. ເພາະຝົນຕົກຈັ່ງຊີ້ ເຮົາບໍ່ຮູ້ໄດ໋ ຢູ່ນ້ຳອອກມາເນາະ ນ້ຳປ່າຫັ້ນນະ ມາແລ້ວກໍຂ້າມບໍ່ໄດ້ເດ້. ເອ ເສັ້ນທາງກໍ ໂອ້ໂຫ ເນາະ ຍ່າງຍາມຝົນ ຢ່າບອກໃຫ້ໃຜຮູ້ ຄວາມຍາກລຳບາກ ເອີຍ ສະພາບ ໄປບໍ່ນັ້ນລະ ເຂົາເຈົ້າມາເຊົ້າໜ້ອຍໜຶ່ງໄຄເນາະ ເຮົາມາສວຍນີ້ ໂອ້ໂຫ ເດ້ ສະກຸບແຜ່ນຢາງ ມີຫຍັງບໍ່ໄກເລີຍເອົາ. ອັນນີ້ຫຍັງສວນ ມີຄັນຫຍັງສວນ ຈະຢ່າງອົມຣະນາກໍອາ ຫຼືອາ ຊຸມຣະນາ. ຄົນຢູ່ໃນໝູ່ບ້ານ ເອີຍ ຝົນນີ້ເນາະ ເດ້ ກາງຄັນຮົ່ມແບບນີ້ ໄປເລີຍ. ນີ້ ທາງກໍເນາະ ເປັນແນວນີ້ ພໍດີມາຮອດສວນຢາງຂອງນ້າເລີຍ. ຢາງຂອງນ້ານີ້ໜ້າຈະຖືກຂອງປອມເດ້ ແຖວນັ້ນມັນເປັນສີດຳໆ ຂຽວແບບອັນນັ້ນເນາະ ແຕ່ວ່າແຖວນີ້ເປັນສີຈາງໆ ຈັ່ງໃດຮູ້ ຄືຢາງປອມ. ມີນ້ຳມີຫຍັງເດ້ ເດີນທາງຍາກເດີ ຊ່ວງນີ້ຝົນເລີ່ມຕົກເນາະ. ເອົາຕີນກ່ອນ ບໍ່ຊັ້ນຍ່າງບໍ່ໄດ້ແລ້ວ. ນີ້ພີ່ນ້ອງ ເຮົາຍ່າງມາຮອດຈຸດນີ້ກໍຄືແບບບັນຍາກາດດີສຸດໆເລີຍ ຝົນຕົກ ແລ້ວກໍພ້ອມກັບໝອກປົກຄຸມຕາມໜ່ວຍພູເນາະ. ແຕ່ວ່າເສັ້ນທາງໃນການຍ່າງໄປນາຂອງເຮົາກໍບໍ່ແມ່ນງ່າຍພີ່ນ້ອງ ເພາະວ່າຝົນຕົກຍ່ອຍໆເນາະ. ນຸ່ນກໍກາງຄັນຮົ່ມມາ ນີ້ ບັນຍາກາດດີສຸດໆເລີຍ ເບິ່ງແຕ່ໝອກພີ່ນ້ອງ. ແຕ່ວ່າຝັ່ງພຸ້ນນະ ຝົນຕົກແຮງເດ້. ເນາະ. ທາງເຮົານີ້ບໍ່ປານໃດ ແຕ່ກໍຕົກແບບບໍ່ເຊົານີ້ ໂອ້ ຕົກສາມສີ່ມື້ນີ້ ມີນ້ຳໃຫ້ປູກນາແລ້ວເນາະ. ເບິ່ງເສັ້ນທາງ ຍ່າງໄປຍ່າງໄປ ເສັ້ນທາງກໍນ້ອຍໄປນ້ອຍໄປ ພີ່ນ້ອງເອີຍ. ຍັງບໍ່ເຫັນຮອດນາ. ມາຮອດນີ້ເຫັນໄຮ່ເຂົາເຈົ້າຢູ່ແຄມທາງພີ່ນ້ອງ. ໂອ້ ເຂົ້າໄຮ່ນີ້ບັກງາມໆ ສຸດຍອດເລີຍເນາະ. ເບິ່ງເດ້ ຂຽວໆ ແມ່ນເຂົ້າໄຮ່ເດີ ອັນນີ້ນະ ບໍ່ແມ່ນອັນເຂົ້າກ້າ. ບາງຄົນຄິດແມ່ນເຂົ້າກ້າເນາະ ຄວາມງາມຈັ່ງຊີ້ແຫຼະ. ແຕ່ກ່ອນນະ ກ່ອນຊິໄປນາແຕ່ລະເທື່ອເນາະ ເດ້ ເຈົ້າໄປເຮັດຫຍັງຫັ້ນ ເສຍຫຍ້າຢາງພາລາຫວາ. ມີຕົ້ນໃຫຍ່ເອົາແທ້ຫວາເດ້ ຕົ້ນນີ້ຄວາມໃຫຍ່ຢາງ ເຫຼືອນັ້ນນ້ອຍ ຕົ້ນດຽວໃຫຍ່ຢູ່ນີ້. ໂອ້ໂຫ ໂອ້ ນາຍຈິໂບມາແລ້ວ. ເນຍ ບ່ອນນີ້ດິນມາເກືອນໃນແຕ່ລະເທື່ອ ກໍຄືເຮົາມາບໍ່ໄດ້ ຍ້ອນວ່າບ່ອນນີ້ແຫຼະດິນເກືອນ ແລ້ວກໍຢູ່ທາງລຸ່ມມັນນັ້ນ ມັນເປັນຕາຝັງຈັ່ງຊີ້ນະ ບໍ່ກ້າມາເນາະ ຢ້ານລົດແຕັກໆປີ້ນ. ມິດຈະເມືອຢ່າງນີ້ ເມືອດອກເບັງ. ເມືອດຶກ ເມືອແຍດ ຢ່າງກະດຶກກະນາຍ ຊິເລະແລ້ວ ຊິບໍ່ປາດ. ມ້ຽນສູງໆ ແລ້ວກໍຫາກະປູກເດ້. ເອ້ ພີ່ນ້ອງ ມາຮອດແຖວນາຂອງເຮົາແລ້ວ ມັນຫາກເປັນແນວນີ້ແຫຼະ ນາຄົນດູມັນນະ ຫຍ້າຈົນແບບ ໂອ້ໂຫ ເດ້ ຕົ້ນໝາກເດືອຍນີ້ບໍ່ຈຳເປັນປູກ ໝາກເດືອຍປີກາຍນີ້ເຂົາເຈົ້າໜີບຫັ້ນນະ ຕົກເຮຍແຖວນີ້ກໍຄືແບບ ໂອ້ໂຫ ຄືວ່ານ້ຳເຕັມຮ່ອງເຕັມຮ່ອງ ພີ່ນ້ອງເອີຍ ເດ້. ໂອ້ຍ ຝົນມາ ເລີ່ມມີນ້ຳແລ້ວພີ່ນ້ອງເດ້. ອັນນີ້ຮອດນາເຮົາແລ້ວເດີເດ້. ແຖວລຸ່ມນີ້ມີນ້ຳຫຼາຍ ແຖວເທິງນີ້ຍັງບໍ່ປານໃດເນາະ. ແຖວລຸ່ມນີ້ນ້ຳຫຼາຍແລ້ວເດ້. ຕອນນັ້ນເຂົາເຈົ້າຍັງບໍ່ໄດ້ແປງເໝືອງເທື່ອໃດນີ້ ນ້ຳເລີ່ມຫຼາຍແລ້ວເນາະ. ເດ້ ເຕັມອອກລັອກ. ອັນນີ້ຈະເປັນບັນຍາກາດຢູ່ນາຂອງເຮົາເນາະ ໃນມື້ຝົນຕົກພີ່ນ້ອງ. ບັນຍາກາດດີສຸດໆ ບໍ່ມີຄົນຈັກຄົນເອີຍເນາະ ມິດກຣິບ ມີແຕ່ຕົວເອງ. ນີ້ວ່າຊິມາເບິ່ງບ່ອນໃດເປັນຕາແປງກໍຊິແປງເນາະ. ສຸດທ້າຍຝົນຕົກແນວນີ້ໜ້າຈະບໍ່ໄດ້ແປງຕິ ແບບນີ້ນະ. ຫຳຝົນເຮັດວຽກນີ້ເປັນໄຂ້ເນາະ ເປັນຫວັດຍັງບໍ່ດີຊ້ຳ. ມາອີກແລ້ວ ບັນຍາກາດແນວນີ້ມັນກໍເປັນຕາອອກເຫັດປວກອີກເດ້ເນາະ ຝົນຕົກແນວນີ້ນະພີ່ນ້ອງ. ໃນທີ່ສຸດເຮົາກໍມາເຖິງຕູບຂອງເຮົາແລ້ວ. ເຢ ໂອ້ຍ ພີ່ນ້ອງ ອໍ ຕົ້ນລຸ່ມນີ້ນ້ຳເຕັມເນາະ ນີ້ ແຖວນີ້ນະເຕັມ ແຕ່ວ່າຝັ່ງນັ້ນບໍ່ມີ. ເຂົ້າເຮົາກໍ ໂອ້ ຈະກາຍໜ້ອຍໜຶ່ງແລ້ວ ຊິຮອດ 2 ເດືອນແລ້ວເດ້. ເລີ່ມມີນ້ຳໝອກນ້ຳເໝືອງໄປລະ. ປານນັ້ນ ອັນນີ້ຍັງບໍ່ໄດ້ໄປແປງນ້ຳເທື່ອເດີພີ່ນ້ອງ ອັນນີ້ແມ່ນນ້ຳຝົນຊື່ໆ. ຄັນເຮົາໄປແປງນ້ຳນີ້ໜ້າຈະມີນ້ຳເຕັມຢູ່ ນີ້ເນາະ. ອັນໄຮ່ລຸ່ມນີ້ກໍເຕັມ ແຕ່ວ່າແຖວນີ້ນີ້ປົກກະຕິ ຄັນວ່ານ້ຳຫຼາຍຈຶ່ງເຕັມ. ບໍ່ແທ້ບໍ່ວ່ານີ້ບໍ່ມີນ້ຳເດ້ ໄຮ່ແຖວນີ້ນະ ແຕ່ວ່າແຖວນັ້ນກໍນ້ຳຫຼາຍແທ້ວ່າ. ດຽວຊິພາພີ່ນ້ອງໄປສຳຫຼວດໜ້ອຍໜຶ່ງວ່າແມ່ນນ້ຳຢູ່ໃສທາງໃດມາເນາະ. ພາພີ່ນ້ອງຊິມາເລາະກາງນາເບິ່ງນ້ຳເນາະ. ກໍຍາກແທ້ເນາະ ຝົນນີ້ກໍໄດ້ ບັດຕົກ ຕົກຈັກຫ້າມື້ເນາະ ເຮົາຊິບໍ່ມານາເລີຍ ມາແລ້ວຊິມາປູກບາດດຽວ. ນ້ຳກໍເລີ່ມຂັງເລີ່ມເຕັມຢູ່ໄດ໋ເນາະ ແຕ່ວ່າທາງນີ້ຍັງບໍ່ມີເນາະ. ໄປເບິ່ງວ່ານ້ຳມັນຢູ່ໃສມາ ຫຼືວ່າເປັນນ້ຳຝົນຊື່ໆ. ຄັນວ່ານ້ຳຝົນຊື່ໆນີ້ຊິປູກບໍ່ໄດ້ເດ້ເນາະ. ມາເບິ່ງຢູ່ຮ່ອງນີ້ມີນ້ຳຢູ່ຫວາ? ມີໜ້ອຍເນາະ. ພາະວ່າເຂົາເຈົ້າຊິໄປອັດນ້ຳຢູ່ຝາຍພຸ້ນ ມັນບໍ່ມີນ້ຳຫ້ວຍນະ ມື້ນັ້ນຫັ້ນນະ ນ້ຳຫ້ວຍກໍບໍ່ມີເນາະ ເຈົ້າບໍ່ຊ່າງອັດ. ອີ່ແມ່ແດ່ ແລ້ວກະຄົນທີ່ແບບມີນາບໍລິເວນອ້ອມຂ້າງເນາະ ຫຼືວ່າໃສ່ຮ່ອງເມືອງດຽວກັນນີ້ນະ ເຂົາເຈົ້າວ່າຊິໄປຊ່ວຍກັນອັດ ແຕ່ວ່າໄປແລ້ວມັນບໍ່ມີນ້ຳຝົນຫັ້ນນະ ບໍ່ມີນ້ຳຢູ່ຫ້ວຍເນາະ ອັດບໍ່ໄດ້. ແຕ່ວ່າຢູ່ເທິງນີ້ເຕັມເດ້ພີ່ນ້ອງເນາະ ນີ້ ເບິ່ງທາງບ້ານກໍພໍໆທາງບ້ານເນາະ ມືດຄຶບເດ້ ບໍ່ເຫັນຫຍັງເລີຍ ຂາວໆເດ້. ເຂົ້າກ້ານານີ້ພໍເດີເນາະ ງາມໆ ພີ່ນ້ອງ. ກ້ານານີ້ ອັນຊິພຽງຊິພໍແທ້ໆ ນຸ່ນເບິ່ງນີ້ຄືຊິແມ່ນທາງເທິງພີ້ ເພາະວ່າເຂົ້າບໍ່ຫ່າງເລີຍ ແຕ່ວ່າທາງລຸ່ມນີ້ບໍ່ແນ່ໃຈເນາະ ວ່າທາງລຸ່ມຫັ້ນນະ ທັງຫ່າງເດ້ ທັງຕາຍໄດ້ເຂົ້ານະ. ເທິງນີ້ງາມ ງາມແທ້ງາມວ່າ ຝົນຕົກໃສ່ອີກເນາະ. ອັນມານານີ້ບໍ່ມີແຕ່ເຮົາເດີເດ້ ຕູບຢູ່ບໍລິເວນອ້ອມຂ້າງຫັ້ນ ເຂົາກໍມາຄືກັນ. ບໍ່ແນ່ໃຈວ່າມາເຮັດຫຍັງເນາະ ຂອງເຂົາເປັນໄຮ່. ໂອ້ ນ້ຳໃຫຍ່ພີ່ນ້ອງ ແຕ່ວ່າເຂົ້າໄປທາງແຈພຸ້ນແດ່ນະເດ້. ໂອ້ໂຫ ສຸດຍອດ ສຸດຍອດ ໃຫຍ່ແລ້ວນ້ຳເໝືອງນະເດ້. ໂອ້ ບໍ່ຂຸດຊື່ໆເນາະ. ໂອ້ ຂອງເຂົາເຕັມ ເຕັມອອກລອກແອກແລກ ຂອງເຮົາຍັງເນາະ ເພາະວ່າມັນກໍໜ້າຈະຫາກະມານີ້ແຫຼະ ເພາະຝົນຕົກມື້ວານນີ້ ແລ້ວກໍມື້ນີ້ເລີ່ມແບບຝົນແຮງເນາະ. ແຕ່ວ່າຄັນວ່ານ້ຳບໍ່ໃຫຍ່ມັນກໍບໍ່ໄດ້ຄືກັນ ເຖິງວ່າອັນນັ້ນຫຼາຍກໍ ສະພາບຄັນນາຫຼັງຝົນຕົກພີ່ນ້ອງ ເປັນແບບນີ້ພຸ້ນ ແບບພຸ້ນ ນ້ຳອອກ ນ້ຳຮົ່ວສະຊາຍ. ເບິ່ງຕາມນີ້ເນາະ ເປັນແຕ່ຮູໝົດ ໄປແລ້ວ. ໂອ້ ເປັນຈັ່ງໃດບາດນີ້ ມາແປງອີກມື້ໜຶ່ງສອງມື້ເນາະ ຄັນຝົນບໍ່ຕົກມາແປງອີກ. ຝົນບໍ່ຕົກ ເພິ່ນບໍ່ມີນ້ຳເນາະ ຝົນຕົກແລ້ວເປັນແນວນີ້. ອັນນີ້ກໍບໍ່ແມ່ນບ່ອນເຮົາໄປປ່ອຍນ້ຳດອກ ມັນຮູພີ່ນ້ອງ ຮູບັກໃຫຍ່ ແຕ່ລະບ່ອນ ແຕ່ລະບ່ອນເນາະ ເດ້. ຝົນຕົກມາເປັນແນວນີ້ເນາະ ເມື່ອຍໃຈແທນເຈົ້າຂອງນາຄືຕົວເອງ ມາແປງນາເນາະ. ມາແປງຄັນນາໃຊ້ເວລາຈັກມື້ໄປ ບາດມີນ້ຳເນາະ ຝົນມາພັດເປັນແນວນີ້ ເປັນຂຸມເປັນຮ່ອງ ພີ່ນ້ອງ. ບໍ່ວ່າມັນຮູເງືອກວ່າຈັ່ງໃດແນວນີ້ນະ ຮູພະຍານາກເຂົາວ່າ ເຂົາເຈົ້າເຮັດນາຢູ່ແຄມນີ້ກໍບໍ່ເປັນເນາະແນວນີ້ ແຕ່ວ່າຂອງຕົວເອງມັນເຫຼືອບ້ານເຫຼືອເມືອງ. ມັນເປັນຍ້ອນຫຍັງກໍບໍ່ຮູ້ ຍ້ອນດິນເນາະ ດິນເປື່ອຍເດ້. ບໍ່ແມ່ນບ່ອນປ່ອຍນ້ຳເດ້ ມັນລົງແບບທຳມະຊາດ. ແມ່ນເລິດເນາະ ຄັນນາ ຢ່າມາແປງດູ ແຕ່ລະບ່ອນໜັກ ພຸ້ນ ແມ່ນແຕ່ຮູ ເບິ່ງ ບໍ່ແມ່ນບ່ອນເຮົາປ່ອຍນ້ຳເດີ ນ້ຳສະຊາຍ ບ່ອນໃດກໍແມ່ນແຕ່ຮູນ້ຳອອກບໍ່ໝົດເນາະ. ຫຼັງຈາກທີ່ພາພີ່ນ້ອງເນາະເບິ່ງນ້ຳຢູ່ນາແລ້ວເປັນທີ່ຮຽບຮ້ອຍເນາະ ກໍໜ້າຈະອີກປະມານສອງສາມມື້ ເຮົາກໍໜ້າຈະໄດ້ມາລາດນາແລ້ວພີ່ນ້ອງ ວ່ານ້ຳຢູ່ນາກໍຫຼາຍພໍສົມຄວນເນາະ ຄືພີ່ນ້ອງເຫັນນີ້ແຫຼະ. ແຕ່ວ່າຮູ້ສຶກວ່າຢູ່ນາເຮົານະ ບໍ່ທັນເນາະ ນຸ່ນຖົມສອງບ່ອນກໍຄືເປັນຮູບັກໃຫຍ່ໆເນາະ ຮູເງືອກບໍ່ຈັກ ກໍຊິໄດ້ມາຖົມອີກເນາະ ໄດ້ມາປັບປຸງອີກ. ຢູ່ທາງບ້ານກໍຄືຝົນຕົກບັກແຮງພຸ້ນ ຂາວຈັ້ວເນາະ. ຕອນນີ້ຄືພາພີ່ນ້ອງຍ່າງຂຶ້ນມາເລາະຢູ່ສວນສາລີເນາະ. ສາລີກໍເລີ່ມໃຫຍ່ແລ້ວເດ້ ກົກຢາງກໍມີບາງບ່ອນກໍຕາຍເນາະ ບາງບ່ອນກໍຍັງ ກໍຍັງງາມເນາະ ສ່ວນຫຼາຍກໍຕາຍຫັ້ນແຫຼະ ຫຼຸບທຶນບໍ່ຈັກເນາະ. ປູກຢາງນີ້ແຖວໜຶ່ງນີ້ຕາຍເປັນ 10 ຕົ້ນເດ້. ບ່ອນໃດທີ່ແບບວ່າຕາຍນະ ອີ່ພໍ່ອີ່ແມ່ກໍເອົາອັນກົກໃໝ່ມາປູກເນາະ. ບໍ່ຮູ້ວ່າຊິລອດບໍ່ລອດ ແຕ່ວ່າຕາມັນກໍຍັງຂຽວຢູ່ເດ້ ຕາຂຽວເດ້ ໂຕ ຕົວເກົ່ານີ້ໜ້າຈະບໍ່ລອດແລ້ວແບບນີ້ນະ. ສ່ວນຫຼາຍລະເປັນແນວນີ້ໝົດ. ສາລີງາມແທ້ງາມວ່າເນາະພີ່ນ້ອງ ນີ້ ແຕ່ວ່າຢາກຕຶບໜ້ອຍໜຶ່ງ. ຝົນຕົກມັນບໍ່ໄດ້ມາເສຍແຫຼະ. ຟ້າແດດຫຼືວ່າຟ້າແດດເນາະ ຝົນຕົກວ່າຝົນຕົກເນາະ ສະຫຼຸບຂີ້ຄ້ານ. ສາລີກໍຢາກຫ່າງໜ້ອຍໜຶ່ງ ເພາະວ່າມັນມີນົກໜູຫຼາຍ ເບິ່ງເດ້ ປາແກ່ຈັ່ງຊີ້ແຫຼະພີ່ນ້ອງ. ເຫັນຢາງນີ້ສະອອນ ແລ້ວກໍມີແຮງໄປນຳພີ່ນ້ອງເອີຍ. ເຖິງວ່າເປັນຂອງນ້ອງຊາຍກະ ຕົ້ນໃດທີ່ແບບວ່າມັນຍັງຫັ້ນນະ ມັນໃຫຍ່ໆ ພີ່ນ້ອງເອີຍ ໃຫຍ່ແບບຊິໄດ້ປາດແທ້ໆເນາະ. ແຕ່ຕົ້ນຕາຍນີ້ຫຼາຍ ຕົ້ນບໍ່ຕາຍມັນກໍງາມເນາະ ແປະເລີຍ. ປູກສາລີກິນອີ່ຫຍັງຈັ່ງນັ້ນນີ້ບໍ່ອອກພີ່ນ້ອງເອີຍ ອອກດຳໜ່ວຍເດ້ ແຖວນີ້ສີ່ຫ້າຂຸມເນາະ. ນີ້ ງາມເນາະ. ອີ່ແມ່ມາພົ່ນຢາຂ້າຫຍ້າມື້ໜຶ່ງແລ້ວ. ບາງຕົ້ນມັນຕາຍແລ້ວກໍມັນກໍປົ່ງໃໝ່ຈັ່ງຊີ້ກໍໄຄແດ່ເນາະ. ບາງຕົ້ນມັນບໍ່ປົ່ງເລີຍຫັ້ນນະ. ສ່ວນຫຼາຍອີ່ແມ່ກັບອີ່ພໍ່ກໍມາປູກຊ້ຳອີກ ໂຕໃດທີ່ແບບມັນຕາຍເລີຍ. ໂຕຍັງອັນນັ້ນກະມີເນາະ. ແຖວນີ້ນະບໍ່ມີເລີຍສາລີນະພີ່ນ້ອງ. ຄວາມມັນໂຫດເນາະ ໜູໜັກເດ້. ແບບນີ້ມັນຕາຍ ເຂົາເຈົ້າກໍເອົາອັນຕົ້ນໃໝ່ມາປູກເລີຍ. ນ້ຳຂັງແນວນີ້ກໍໄດ້ມາຂຸດໄດ້ນີ້. ເຮັດໃຫ້ຕົ້ນຢາງຕາຍເນາະ ນ້ຳຂັງນີ້. ຝົນຕົກກາງຄັນຮົ່ມມາໂລະພີ່ນ້ອງເອີຍ. ໄຄຂຶ້ນມາ. ອັນນີ້ມັນປູກໃໝ່ເດ້. ຮູ້ສຶກວ່າອັນອີ່ພໍ່ກັບອີ່ແມ່ມາປູກໃໝ່ນີ້ ເຫັນຕາຂຽວໆໝົດ. ແບບນັ້ນໜ້າຈະບໍ່ຕາຍ. ສ່ວນຫຼາຍແລ້ວມັນຈະນີ້ເລີຍແຫຼະ ໄປລະ ອັນນີ້ນະ ບໍ່ລອດ. ພໍ່ອີ່ແມ່ມາປູກໃໝ່ໝົດນີ້ ແຖວເທິງນີ້ດິ ມັນຈະອັນໃໝ່ ແຕ່ວ່າເຂົາປູກແລ້ວກໍ ເຂົາກໍບໍ່ຖົມແບບຕົວເອງປູກຄືເກົ່າເນາະ. ນີ້ມັນເຫັນຕາຂຽວຈັ່ງຊີ້ ມັນກໍມີສິດລອດແບບນີ້ນະ. ອັນໃດກໍຕາຍເດ້ ຕົວນີ້ກໍຕາຍ. ພຸ້ນ ຢູ່ພຸ້ນ. ໂອ້ ໂອ້ ໂອ້ຍ ສະພາບ ຈະນີ້ເນາະ ມາປ່າພີ່ນ້ອງເອີຍ. ພາພີ່ນ້ອງໂລະຍັງບໍ່ຈອດຊ້ຳ ເບິ່ງແດ່ ງົວກໍມາແຖວນັ້ນເອີຍເນາະ. ຝົນກໍຕົກຈະນີ້ ອີ່ຕົນງົວ ຄັນຝົນບໍ່ຕົກກໍບໍ່ມີນ້ຳ ປູກນາເນາະ ຫຍຸ້ງຍາກຊີວິດຄົນເຮົາ. ຫຼັງຈາກທີ່ພາພີ່ນ້ອງເນາະ ເລາະໃຕ້ເລາະເໜືອເນາະ ເບິ່ງຄັນນາບ່ອນໃດກໍຂາດ ບ່ອນໃດກໍເປ່ເພເນາະພີ່ນ້ອງ. ມາຂຸດໜໍ່ ຂຸດໜໍ່ກໍມາລ້າງເນາະ ເອົາເມືອເຮືອນ. ວ່າຊິໄປລົບແປງຄັນນາ ເບິ່ງສະພາບບ່ອນໃດກໍເປ່ເພເນາະ ນ້ຳຫຼາຍ. ແລ້ວກໍເຮົາຫາກໍແປງຄັນນາແລ້ວໄດ້ປະມານ 3-4 ມື້ນີ້ລະ ບັດນີ້ຝົນຕົກມາແລ້ວມັນເປື່ອຍເນາະ ເປື່ອຍແລ້ວ ໂອ້ ຄັນນາຂອງເຮົາໜັກພໍສົມຄວນ. ໄປຂຸດອັນໜໍ່ຫວານ ໃຫຍ່ລະໄດ໋. ມື້ກີ້ວ່າຊິພາພີ່ນ້ອງໄປເບິ່ງເນາະ ແຕ່ວ່າມັນລຳບາກແຮງ ບ່ອນໄປຂຸດຫັ້ນນະ ລຳບາກແທ້ວ່າ ໄປເບິ່ງຊັບ. ໄດ້ສອງດວງ ວ່າຊິໄປລ້າງຢູ່ຫ້ວຍນ້ຳ ມັນຢ້ານນ້ຳໃຫຍ່ເນາະ ເພາະວ່າຍາມນີ້ເຮົາບໍ່ຮູ້ ເຮົາໄປນັ່ງຢູ່ແຄມຫ້ວຍນ້ຳ ຢ້ານນ້ຳຖູໄປເລີຍແຫຼະເນາະ. ຊິບໍ່ໄດ້ກັບທາງນີ້ ເພາະວ່າຝົນມັນແຮງແດ່ ຢ້ານຊິຂ້າມນ້ຳບໍ່ໄດ້ເນາະ ຊິກັບທາງເກົ່າມື້ກີ້. ຊິແປງຄັນນາກໍຄືຊິບໍ່ເກີດ ຝົນຕົກໝົດມື້ຈັ່ງຊີ້ ຮ່ຳຝົນເນາະ ເປັນຫວັດແດ່. ມາປ່າທັງທີແລ້ວກໍມາຮອດກໍຫາຢູ່ຫາກິນໜ້ອຍໜຶ່ງເນາະ ເມືອລ້າໆກໍບໍ່ຄື. ແກງໄຂ່ໜໍ່. ດຽວຕອນນີ້ກໍໜ້າຈະໄດ້ກັບບ້ານພີ່ນ້ອງ ເພາະວ່າຝົນມັນໜັກຂຶ້ນເລື້ອຍໆເນາະ. ຄິດວ່າຈະເອື້ອນບໍ່ພີ່ນ້ອງ ມັນໜັກຂຶ້ນເລື້ອຍໆ. ດຽວຈະກັບບໍ່ໄດ້ເນາະ ເພາະວ່າກໍເອົາແຕ່ຄັນຮົ່ມມານ້ອຍໆຊື່. ວ່າຊິຕັ້ງໃຈມາເບິ່ງຄັນນາ ແລ້ວກໍຄັນວ່າອັນຝົນເອື້ອນຊິແປງຄັນນາ ແຕ່ສຸດທ້າຍກໍໜ້າຈະບໍ່ໄດ້ແປງ ຝົນມັນໜັກພີ່ນ້ອງນີ້.